ສະບາຍດີເນາະ ເຮົາມື້ນີ້ເຮົາຈະໄດ້ມາສ້າງເຮັດເງົາແສງໃຫ້ຕົວໜັງສືດ້ວຍ Photoshop CS3 ເລີ່ມເຮັດເລີຍ ກໍຄືຄຳອັນນີ້ເນາະ ເປີດແມັກແລ້ວກໍປັບຄ່າເນາະ ເປັນ 600 ສອງເປັນ 250 ແລ້ວມາປັບເປັນພິກເຊວ ປັບຄ່າເປັນ RGB Color ຈາກນັ້ນກໍໂອເຄ ແລ້ວມັນກໍໄດ້ຂະໜາດຂອງມັນຂຶ້ນມາແບບນີ້ເນາະ ແລ້ວເຮົາກໍກົດປຸ່ມ D ຢູ່ຄີບອດ ກົດ D ແລ້ວເຮົາກໍໃຫ້ເປັນ ເຮົາມາກົດ Alt Backspace ເພື່ອໃຫ້ພື້ນເປັນສີດຳເນາະ. ຈາກນັ້ນເຮົາເຂົ້າໄປເຄື່ອງ Type Tool ນີ້ເລືອກຂຽນເນາະ. ຈາກນັ້ນກໍຄລິກຊ້າຍໄປ ແລະ ເລືອກຂະໜາດ. ເຮົາປ່ຽນສີ ຕອນນີ້ຈະບໍ່ເຫັນຕົວໜັງສື ຂຽນອັນນີ້ ຈາກນັ້ນເຮົາກໍຄລິກໃສ່ Move Tool ຫຼືວ່າຕ້ອງການຈະນັ້ນ ໃຫ້ມັນເຊິ່ງກາງ ກໍຕ້ອງກົດ Ctrl A ແລ້ວເລືອກຢູ່ທີ່ນີ້ ມັນກໍຈະເຊິ່ງເນາະ. ຈາກນັ້ນໃຫ້ໄປທີ່ຄຳເຂົ້າສູ່ Edit Copy Image ແລະ Ctrl V. ຫຼັງຈາກນັ້ນໄປທີ່ຄລິກ Keep Layer ຕົວໜັງສືຂຶ້ນເທິງ ແລ້ວມາຄລິກໃສ່ Layer ໜຶ່ງ Layer ໜຶ່ງແລ້ວໄປທີ່ Filter Filter ໄປທີ່ Distort ນີ້ ອ່ານ ຄລິກໃສ່ຕົວຂ້າງລຸ່ມ ໂອເຄ. ຈາກນັ້ນເຮົາກໍໄປທີ່ Filter Stylish Filter Stylish ແລ້ວເຂົ້າທີ່ Wind From Light ເອົາເລີຍນະ. ຈາກນັ້ນເຮົາກໍມາກົດ Ctrl F ຈັກສາມຄັ້ງ ສາມ ແລ້ວເຮົາກໍເຂົ້າໄປທີ່ Filter ອີກຄັ້ງໜຶ່ງ ເຂົ້າທີ່ Distort ແລ້ວມາປ່ຽນເປັນ Detail ຫຼັງຈາກນັ້ນກໍໂອເຄນະ ມັນກໍສຳເລັດນະ. ຈາກນັ້ນເຮົາຢາກຕົກແຕ່ງສີໃຫ້ມັນມີຄວາມສວຍສົດງົດງາມກວ່ານີ້ ເຮົາສາມາດກົດ Ctrl U ສາມາດເລື່ອນສີ